ໃນວັນທີ 30 ພຶດສະພາ 2025 ທີ່ສຳນັກງານນາຍົກລັດຖະມົນຕີ, ທ່ານ ສອນໄຊ ສິດທິໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ມວນຊົນກ່ຽວກັບຜົນສຳເລັດຂອງກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2025. ທ່ານ ສອນໄຊ ສິດທິໄຊ ລັດຖະມົນຕີປະຈຳສຳນັກງານນາຍົກລັດຖະມົນຕີ, ໂຄສົກລັດຖະບານ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບຜົນກອງປະຊຸມສະໄໝສາມັນຂອງລັດຖະບານປະຈຳເດືອນພຶດສະພາ 2025 ພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ໂດຍກອງປະຊຸມຄັ້ງນີ້ໄດ້ພ້ອມກັນຄົ້ນຄວ້າ, ປຶກສາຫາລື, ປະກອບຄຳເຫັນ ແລະ ພິຈາລະນາເຫັນດີດ້ານຫຼັກການ, ຮັບຮອງເອົາບັນດາຫົວຂໍ້ສຳຄັນ, ສະຫຼຸບວຽກງານພົ້ນເດັ່ນປະຈຳເດືອນພຶດສະພາ ແລະ ທິດທາງແຜນການປະຈຳເດືອນມິຖຸນາ 2025 ຂອງລັດຖະບານ. ຫົວຂໍ້ ແລະ ເນື້ອໃນທີ່ລັດຖະບານຈະລາຍງານຕໍ່ກອງປະຊຸມສະໄໝສາມັນເທື່ອທີ 9 ແລະ ບົດລາຍງານຂອງທ່ານນາຍົກລັດຖະມົນຕີ ກ່ຽວກັບການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ແຜນເງິນຕາ 6 ເດືອນຕົ້ນປີ 2025 ແລະ ແຜນການ 6 ເດືອນທ້າຍປີ 2025, ລາຍງານກ່ຽວກັບການທາບທາມຮ່າງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ລາຍງານກ່ຽວກັບການຈັດຕັ້ງປະຕິບັດບັນດານະໂຍບາຍ, ນິຕິກຳ, ກົນໄກຕ່າງໆ ໃນການພັດທະນາພະລັງງານໄຟຟ້າ, ລາຍງານກ່ຽວກັບການຈັດຕັ້ງປະຕິບັດປີທ່ອງທ່ຽວລາວ ແລະ ທິດທາງແຜນການໃນຕໍ່ໜ້າ, ລາຍງານກ່ຽວກັບການຕີລາຄາ, ການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ລາຍງານກ່ຽວກັບນະໂຍບາຍການກໍ່ສ້າງ, ສ້ອມແປງເສັ້ນທາງໃນໄລຍະໃໝ່, ເຊິ່ງເປັນການຜັນຂະຫຍາຍຜົນຂອງກອງປະຊຸມຮ່ວມລະຫວ່າງຄະນະລັດຖະບານ, ຄະນະປະຈຳສະພາແຫ່ງຊາດ ຄັ້ງທີ 2 ປີ 2024 ແລະ ລາຍງານກ່ຽວກັບການກໍ່ສ້າງ ແລະ ສ້ອມແປງເສັ້ນທາງຕ່າງໆ ທີ່ຍັງຫຍຸ້ງຍາກ ແລະ ເປ່ເພ. ຕໍ່ກັບການສະຫຼຸບວຽກງານພົ້ນເດັ່ນປະຈຳເດືອນພຶດສະພາ 2025, ກອງປະຊຸມເຫັນວ່າ ເຖິງແມ່ນວ່າສະພາບການສາກົນ ແລະ ພາກພື້ນຍັງສືບຕໍ່ຜັນແປໄປຢ່າງສັບສົນ ແລະ ຄາດເດົາໄດ້ຍາກ, ແຕ່ລັດຖະບານໄດ້ສຸມໃສ່ຈັດຕັ້ງປະຕິບັດບັນດາວຽກຈຸດສຸມທີ່ກຳນົດໄວ້ໃນບັນດາມະຕິຂອງປະຊຸມສະພາແຫ່ງຊາດ, ແຜນພັດທະນາເສດຖະກິດສັງຄົມ, ແຜນງົບປະມານ ແລະ ແຜນເງິນຕາປະຈຳປີ 2025 ແລະ ຕາມມະຕິກອງປະຊຸມລັດຖະບານສະໄໝສາມັນປະຈຳເດືອນເມສາ 2025 ສຳເລັດຫຼາຍດ້ານ ເປັນຕົ້ນ ທົ່ວປະເທດໄດ້ສືບຕໍ່ຮັກສາໄດ້ສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ, ການເກັບລາຍຮັບເຂົ້າງົບປະມານສາມາດປະຕິບັດໄດ້ 31,800 ຕື້ກີບ, ເທົ່າກັບ 93% ຂອງແຜນການ 6 ເດືອນຕົ້ນປີ. ແຜນລາຍຈ່າຍປະຕິບັດໄດ້ 21,600 ຕື້ກີບ, ເທົ່າກັບ 56.2% ຂອງແຜນການ 6 ເດືອນຕົ້ນປີ. ສາມາດຄວບຄຸມອັດຕາເງິນເຟີ້ຫຼຸດລົງຈາກ 11.1% ໃນເດືອນຜ່ານມາ ຢູ່ໃນລະດັບ 8.3% ຂອງເດືອນເມສາ. ສາມາດເພີ່ມຄັງສຳຮອງເງິນຕາຕ່າງປະເທດກຸ້ມການນຳເຂົ້າບໍ່ຫຼຸດ 5 ເດືອນ. ສາມາດຊຳລະໜີ້ສິນທັງພາຍໃນ ແລະ ຕ່າງປະເທດທີ່ຄົບກຳນົດຊຳລະໄດ້ຕາມແຜນການ. ສາມາດເກັບຄືນໜີ້ສິນຈາກບັນດາບໍລິສັດຈຳນວນໜຶ່ງ. ມູນຄ່າການນຳເຂົ້າສົ່ງອອກ ບໍ່ລວມການນຳເຂົ້າສົ່ງອອກຂອງໄຟຟ້າ ບັນລຸ 1,300 ລ້ານໂດລາສະຫະລັດ, ໃນນັ້ນມູນຄ່າການສົ່ງອອກສິນຄ້າບັນລຸ 662 ລ້ານໂດລາສະຫະລັດ, ທຽບກັບປີຜ່ານມາເພີ່ມຂຶ້ນ 16.2%, ເກີນດຸນການຄ້າ 14 ກວ່າລ້ານໂດລາ. ໄດ້ສຸມໃສ່ການຜະລິດເພື່ອຄ້ຳປະກັນສະບຽງອາຫານ, ໂດຍສະເພາະຜະລິດເຂົ້ານາແຊງ ສາມາດເກັບກ່ຽວໃນເນື້ອທີ່ທັງໝົດໄດ້ 49,500 ເຮັກຕາ. ນອກນັ້ນຍັງສຸມໃສ່ການຜະລິດພືດສະບຽງອາຫານໃນລະດູແລ້ງ, ການຜະລິດຊີ້ນ, ໄຂ່ ແລະ ປາ, ຊຶ່ງສາມາດສະໜອງໄດ້ຕາມຄວາມຕ້ອງການຂອງການບໍລິໂພກພາຍໃນໄດ້ໂດຍພື້ນຖານ. ສຳລັບທິດທາງແຜນຈຸດສຸມປະຈຳເດືອນມິຖຸນາ 2025, ກອງປະຊຸມໄດ້ຊີ້ນຳຂະແໜງການທ້ອງຖິ່ນ ແລະ ພາກສ່ວນກ່ຽວຂ້ອງ ເອົາໃຈໃສ່ບັນດາວຽກງານສຳຄັນດັ່ງນີ້: ສືບຕໍ່ຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນວຽກກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ, ແກ້ໄຂຄວາມທຸກຍາກ ແລະ ວຽກງານສາມສ້າງ, ສືບຕໍ່ສຸມໃສ່ຈັດຕັ້ງປະຕິບັດບັນດາມາດຕະການແກ້ໄຂຄວາມທຸກຍາກທາງດ້ານເສດຖະກິດ, ການເງິນ, ຂອງຄະນະສະເພາະກິດ 19/ກມສພ ສຸມໃສ່ຈັດເກັບລາຍຮັບເຂົ້າໃຫ້ໄດ້ຕາມແຜນ ແລະ ເກີນແຜນ, ທັງປະຕິບັດລາຍຈ່າຍຢ່າງຮັດກຸມ, ປະຢັດ, ມັດທະຍັດ. ໃນນັ້ນ, ສຸມໃສ່ປະຕິບັດລາຍຈ່າຍທີ່ຈຳເປັນ, ນຳໃຊ້ເງິນເກີນແຜນປີ 2024 ຖືກຕ້ອງຕາມທີ່ລັດຖະບານໄດ້ຕົກລົງ, ສືບຕໍ່ປັບປຸງກົງຈັກການຈັດຕັ້ງຂອງລັດຖະບານ, ການສ້າງຕັ້ງຕາແສງ ໃຫ້ສຳເລັດຕາມຄາດໝາຍທີ່ສູນກາງກຳນົດ, ສຸມໃສ່ປັບປຸງແກ້ໄຂເສັ້ນທາງທີ່ເປ່ເພ ໃຫ້ສາມາດນຳໃຊ້ໄດ້ຢ່າງປົກກະຕິໃນໄລຍະລະດູຝົນນີ້, ໃຫ້ເອົາໃຈໃສ່ຕິດຕາມການບໍລິການນ້ຳຢູ່ອ່າງເກັບນ້ຳຂອງບັນດາເຂື່ອນ, ການປ່ອຍນ້ຳອອກຈາກເຂື່ອນເພື່ອເຝົ້າລະວັງ, ກະກຽມປ້ອງກັນ, ຮັບມືແກ້ໄຂສະພາບນ້ຳຖ້ວມທີ່ອາດເກີດຂຶ້ນ, ເອົາໃຈໃສ່ຕິດຕາມແກ້ໄຂບັນຫາຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ການດຳລົງຊີວິດຂອງປະຊາຊົນທີ່ເກີດຈາກໂຄງການລົງທຶນຕ່າງໆ, ສ້າງຂະບວນການປູກຕົ້ນໄມ້ໃນໂອກາດວັນປູກຕົ້ນໄມ້ແຫ່ງຊາດ, ສືບຕໍ່ສຸມໃສ່ແກ້ໄຂບັນຫາຂາດແຄນຄູສອນ ແລະ ການປະລະການຮຽນໃຫ້ແຂງແຮງຂຶ້ນກວ່າເກົ່າ, ສືບຕໍ່ພັດທະນາສີມືແຮງງານ ແລະ ຈັດສັນອາຊີບໃຫ້ຫຼາຍຂຶ້ນ, ເອົາໃຈໃສ່ເກັບກຳ ແລະ ຄຸ້ມຄອງຈຳນວນແຮງງານທີ່ປະເທດໃກ້ຄຽງສົ່ງກັບຄືນມາ, ໂດຍຖືເອົາໂອກາດນີ້ອົບຮົມສີມືແຮງງານ ແລະ ຈັດສັນອາຊີບ, ສືບຕໍ່ຜັນຂະຫຍາຍຜົນການຢ້ຽມຢາມຕ່າງປະເທດຂອງການນຳຂັ້ນສູງຂອງພັກ, ລັດ, ເປັນຕົ້ນ ກອງປະຊຸມສຸດຍອດອາຊຽນຄັ້ງທີ 46 ແລະ ກອງປະຊຸມສຸດຍອດປິ່ນອ້ອມ, ກະກຽມໃຫ້ແກ່ການນຳຂັ້ນສູງຂອງພັກ, ລັດ ໄດ້ເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ຕ່າງປະເທດໃນເດືອນມິຖຸນາ 2025. ກອງປະຊຸມເຫັນດີດ້ານຫຼັກການຮັບຮອງເອົາຮ່າງນິຕິກຳຈຳນວນເຈັດສະບັບ ຄື ຮ່າງຍຸດທະສາດພັດທະນາການເງິນແຫ່ງລັດຮອດປີ 2035 ແລະ ວິໄສທັດຮອດປີ 2040, ຮ່າງດຳລັດວ່າດ້ວຍການຄຸ້ມຄອງ ແລະ ການກູ້ຢືມໂດຍກົງ, ການກູ້ຢືມຕໍ່ ແລະ ການຄ້ຳປະກັນການໃຫ້ກູ້ຢືມ, ຮ່າງດຳລັດວ່າດ້ວຍໜຶ່ງເມືອງໜຶ່ງຜະລິດຕະພັນ, ຮ່າງດຳລັດວ່າດ້ວຍການສົ່ງເສີມທຸລະກິດແບບສະຕາດອັບ, ຮ່າງດຳລັດວ່າດ້ວຍນະໂຍບາຍຕໍ່ຄະນະກິລາທີມຊາດ, ຮ່າງດຳລັດວ່າດ້ວຍສະຖານທີ່ທ່ອງທ່ຽວ, ການປັບປຸງມາດຕາຂອງກົດໝາຍວ່າດ້ວຍປະກັນສັງຄົມ.